າະວ່າຜັກກາດໂຕນີ້ມັນຂົມ. ຂຽດແຫ້ງ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກໍຍັງຢູ່ໃນໄຮ່ ກະນີ້ກະກຳລັງຕື່ນຂຶ້ນມາເນາະ ນຸ່ງຊົງນຸ່ງເສື້ອ ແລ້ວກະຊິໄປຊັກເຂົ້າຕື່ມເນາະ ທີ່ບ່ອນໜູຂວັດກິນ ແລ້ວກະຊິໄປຢາມກັບທີ່ເຮົາໃສ່ໄວ້ມື້ວານນີ້ ເຖິງເຮົາຈະເສຍຫຍ້າທີ່ມັນປົ່ງໄປແລ້ວເນາະ. ສະບາຍດີ. ອອງອັນຫຍັງ? ພັນເຂົ້າບໍ່? ໃສ່ ຊິໄປຊັກຕື່ມອີກ. ນີ້ກັບໂຕເຮົາໃສ່ໄວ້ ບໍ່ເຫັນໜູມັນຖືກ. ນົກຮ້ອງທາງນີ້. ໂອດ ນ້ອງບົວພາກໍລົງໄປຊັກເຂົ້າແລ້ວ. ເພິ່ນໄປຊັກໝ່ອງທີ່ໜູຂວັດ. ແຖວນີ້ເບິດແລ້ວ. ແມ່ ໂຕເຮົາໃສ່ມື້ວານນີ້ບໍ່ມີຫຍັງຖືກ. ຕອນນີ້ກະເຮົາໄປສັກເຂົ້າຕື່ມກະສຳເລັດຮຽບຮ້ອຍເນາະ, ແຕ່ບໍ່ຮູ້ວ່າຊິໄດ້ກິນ ຫຼືວ່າບໍ່ຮູ້ວ່າເຂົ້າມັນຊິປົ່ງອີກ ເພາະວ່າໜູມັນຂວດຕະຫຼອດເນາະ. ຊ່ວງນີ້ກະ 10 ໂມງແລ້ວເນາະ, ແຕ່ມື້ນີ້ນີ້ບັນຍາກາດບໍ່ຄ່ອຍແດດປານໃດນີ້ ຍັງໃນລັກສະນະມັນບົດ. ໂອ້ ຕົ້ນເຫັດນີ້ ເຫັດແບບນີ້ນີ້ ບາງເທື່ອເຂົາບໍ່ກິນ ດຳໆນີ້ ຈັກເຫັດອີ່ຫຍັງນີ້. ອາຫານເຊົ້າມື້ນີ້ ຂຽດສອງສາມໂຕ ແລ້ວກະຊິໃສ່ອັນຜັກ ຜັກກາດ ຜັກກາດເຮົາລວກແລ້ວ ເພາະວ່າຜັກກາດໂຕນີ້ມັນຂົມ ເຮົາລວກນ້ຳມັນຂົມອອກ. ຂຽດແຫ້ງ. າ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າເຊົ້າ ພໍດີ 10 ໂມງ ຫຼັງຈາກເຮົາເຮັດວຽກແລ້ວ ແລ້ວກະນ້ອງບົວພາເພິ່ນເມືອແຕ່ງກິນ ຫຸງເຂົ້າໜຸງນ້ຳ ເຮົາກະເສຍຫຍ້າຄານີ້ແຫຼະ. ຂຽດເຮົາຍ່າງໄວ້ນີ້ ຫອມບໍ່ຄາວ. ອາຫານມື້ວານກັບມື້ນີ້ໂຕໃດແຊບກວ່າ? ມື້ວານກໍແຊບ ມື້ນີ້ກໍແຊບ. ນ້ອງບົວພານີ້ບໍ່ມີຍາມຕິ ແຊບໝົດ. ເບິດແກງ. ນີ້ປາແຫ້ງ ເອົາຕອນໃຫຍ່. ຫຼັງຈາກກິນເຂົ້າແລ້ວຄືກັບບ້ານ. ກິນ ກິນ ໃຫ້ມີແຮງເຮັດວຽກ ນ້ອງຍັງແຂງແຮງຢູ່. ຜັກກາດ ໂຕນີ້ມັນບໍ່ຄ້າຍຄື ຄ້າຍຄືຜັກກາດ ຫາກມັນ ກິ່ນມັນຈະຂົມ ຜັກໂຕນີ້. ກິນເຂົ້າແລ້ວ ແລ້ວກໍພາກັນກັບບ້ານ. ໄຟໂທລະສັບກໍເບິດພີ່ນ້ອງເອີຍ ເພາະວ່າເຮົານອນໄຮ່ນອນປ່ານອນດົງແນວນີ້ ເຮົາໃຊ້ໄຟ ຢູ່ປ່າຫັ້ນບໍ່ມີໄຟ. ເອົ້າ ພໍ່ແມ່ພີ່ນ້ອງ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາແຕ່ຕົ້ນຈົນຈົບ ແລ້ວກໍຂໍໃຫ້ຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າເນາະ. ຂໍຂອບໃຈຫຼາຍໆ.